ນີ້ກໍແມ່ນບັນຍາກາດຂອງຊາວຕ່າງຊາດເພິ່ນສົນໃຈລ້ຽງຄວາຍເນາະ. ເພິ່ນມາລ້ຽງຄວາຍຊ່ອຍຈານເປົາລາວສະໄຕ. ເອົາມາສຳພາດນຳກັນພີ່ນ້ອງ ວ່າເພິ່ນມາຈາກປະເທດໃດ ແລະ ຖາມເພິ່ນຊື່ຫຍັງເນາະ. ໂອເຄ What's your name? What's your name? Jean-Pierre. Jean-Pierre. Where are you from? I come from France. ຝຣັ່ງເສດນະ ຝຣັ່ງເສດເນາະ ມາຈາກຝຣັ່ງເສດເນາະ. ເພິ່ນເວົ້າພາສາອັງກິດບໍ່ຄ່ອຍເກັ່ງປານໃດເນາະ. Your name again? What's your name? My name is Jean-Pierre. Jean-Pierre ເນາະ ມາຈາກຝຣັ່ງເສດ. How old are you? I 62. 62 62 ປີເນາະ. ນີ້ກໍຄືເພິ່ນ No, no, no. ເພິ່ນມາລ້ຽງຄວາຍຊ່ອຍຈານເປົາເນາະ. ທຳອິດເພິ່ນຈອງມາວ່າຊິເປັນແຂກເນາະ. ມາພັກຄືນໜຶ່ງສອງຄືນ ມາເຫັນຄວາຍຈານເປົາ ໂອ້ຍ ຮູ້ສຶກຮັກມັກເນາະ ຫຼົງໄຫຼໃນຄວາມງາມຂອງຄວາຍບ້ານເຮົາເນາະ. ເພິ່ນກໍເລີຍ Putain, j'ai encore perdu le briquet, quoi. ສົນໃຈເປັນອາສາສະໝັກເນາະ ເປັນອາສາເນາະ. ຊິພັກຕໍ່ອາທິດໜຶ່ງວ່າຊັ້ນ ເປັນອາສາສະໝັກ. ຈານເປົາກໍເລີຍໃຫ້ເພິ່ນພັກເນາະ. ຮັບເອົາເພິ່ນພັກຟຣີພີ່ນ້ອງເອີຍ ແຕ່ວ່າຕ້ອງລ້ຽງຄວາຍໃຫ້ຈານເປົາເນາະ. ເອົາຈູງໄປກິນນ້ຳ ຈູງໄປກິນຫຍ້າຄູ່ມື້ເນາະ ເຊົ້າແລງ. ນີ້ກໍຄືບັນຍາກາດເນາະ. ແມ່ນມັກແຮງວ່າຊັ້ນເນາະ ຈູງຄວາຍແບບບ້ານເຮົາ. ເຮໂລ ເຮໂລ ພີ່ນ້ອງ ນີ້ກໍຄືພາບບັນຍາກາດທີ່ວ່າເພິ່ນຈູງຄວາຍ. ມາເບິ່ງຝຣັ່ງເພິ່ນຈູງຄວາຍກໍເປັນເດ້ພີ່ນ້ອງເອີຍ. ຖືວ່າເພິ່ນສົນໃຈເນາະພີ່ນ້ອງເນາະ. ຮະ ເອົາສ່ຳນີ້ເນາະພີ່ນ້ອງເນາະ ພໍ້ກັນໃໝ່ຄລິບຕໍ່ໄປ. Qu'est-ce que tu as ce soir, là? ຝຣັ່ງ ຄວາຍຈົນຊິໄດ້ເປັນພາສາອັງກິດພີ່ນ້ອງເອີຍ. ຝຣັ່ງມາລ້ຽງຫຼາຍໆ. ບັນຍາກາດຍາມແລງ ໂອ້ ບ້ານເຮົາງາມຫຼາຍພີ່ນ້ອງເອີຍ.